ກິດຈະກຳຕອນເຊົ້າຂອງຊາວນະຄອນຫຼວງວຽງຈັນ ກະແມ່ນມາຮວມຕົວກັນຢູ່ທີ່ເຂດເສດຖະກິດພິເສດບຶງທາດຫຼວງ ມາແລ່ນອອກກຳລັງກາຍ ແລ້ວກໍເປັນອີກໜຶ່ງຈຸດເນາະ ເປັນການເຕົ້າໂຮມຂອງຊາວນະຄອນຫຼວງເລີຍເນາະ. ນອກຈາກຢູ່ທີ່ເດີ່ນພະທາດຫຼວງວຽງຈັນແລ້ວ ແລ້ວກະຢູ່ທີ່ປະຕູໄຊແລ້ວ ຈຸດໃຫຍ່ໆ ກະຄືຈະແມ່ນຢູ່ໃນພື້ນທີ່ຈຸດນີ້ເລີຍ. ດຽວພາທຸກທ່ານໄປຈອດລົດ ແລ້ວກະໄປເບິ່ງບັນຍາກາດຢູ່ນີ້ນຳກັນເນາະ. ອັນນີ້ຈະແມ່ນເປັນເສັ້ນທາງອ້ອມຮອບອ່າງເກັບນ້ຳຂະໜາດໃຫຍ່ເນາະ ຢູ່ພາຍດ້ານໃນຂອງເຂດເສດຖະກິດພິເສດບຶງທາດຫຼວງນີ້ ນີ້ກາຍເປັນແລນມາກອັນໜຶ່ງເນາະ ຂອງຫຼາຍໆທ່ານທີ່ມາເຮັດກິດຈະກຳຢູ່ນີ້ ໂດຍສະເພາະກະແມ່ນຊ່ວງຕອນເຊົ້າ ແລ້ວກະຕອນແລງ. ຖ້າວ່າເປັນຕອນເຊົ້ານີ້ ຈະແມ່ນເປັນຕອນເຊົ້າຂອງມື້ວັນເສົາ ຄົນຈະຫຼາຍເລີຍເດນີ້ທຸກທ່ານເນາະ. ສັງເກດເຫັນວ່າຈອດລົດນີ້ຕາມສາຍທາງນີ້ແໜ້ນເຕັມໄປເລີຍ. ດຽວຈະພາທຸກທ່ານໄປເບິ່ງບັນຍາກາດໃກ້ໆນີ້ນຳກັນເນາະ ວ່າເປັນແນວໃດ. ດຽວຫາບ່ອນຈອດລົດກ່ອນເນາະ ເພາະວ່າຫາເຮົາລ້ຽວທາງກ້າມອັນຂວາມືນີ້ກະຈະແມ່ນອອກຈາກເຂດນີ້ໄປລະ ແລ້ວກະເປັນຈຸດທີ່ເອີ້ນວ່າແຍກເນາະ. ເພາະວ່າປັດຈຸບັນນີ້ເພິ່ນມີການກັນທາງເອົາໄວ້ນີ້ ເຮົາເຂົ້າໄປຫາດ້ານໃນນີ້ກັນກ່ອນ ດຽວຈະພາທຸກທ່ານໄປເບິ່ງເດີ ບັນຍາກາດ. ນອກຈາກນີ້ກະຈະເຫັນເພິ່ນມາຂາຍໝາກໄມ້ ຂາຍອັນອາຫານການກິນຕ່າງໆເນາະ ຢູ່ໃນນີ້ເຕັມໄປເບິດເລີຍ ນີ້ທັງສອງຂ້າງທາງເລີຍ. ແລ່ນແລ້ວ ແລ້ວກະມາກິນເຂົ້າປຽກ ແລ່ນແລ້ວກະມາກິນພວກຂະໜົມນົມເນີຍຕ່າງໆເນາະ ແຖວນີ້. ແລ່ນອອກໜ້ອຍເອົາເຂົ້າຫຼາຍຈັ່ງຊີ້ເນາະ ຢູ່ໃນນີ້ ບັນຍາກາດກະຄຶກຄື້ນໃນຊ່ວງຕອນເຊົ້າແບບນີ້. ມີຮ້ານກາເຟ ໂດຍສະເພາະແລ້ວປັດຈຸບັນນີ້ກະ ໂອ້ ໄດ້ຮັບຄວາມນິຍົມຫຼາຍ ແລ້ວແມ່ນກ່ຽວກັບຄາເຟ ກາເຟເດີທຸກທ່ານເນາະ ຮັບຄວາມນິຍົມຫຼາຍໆ. ດຽວຫາບ່ອນຈອດລົດກ່ອນເນາະ. ອັນນີ້ຄືກິດຈະກຳ ການຈອງ ການນຳລົດມາໂຊຫຍັງຕ່າງໆເນາະ ຢູ່ໃນນີ້. ໄປກ່ອນເນາະ ເຂົ້າບໍ່ໄດ້ ເຂົ້າບໍ່ໄດ້ເນາະ. ບໍ່ໄດ້ກະຊິເຂົ້າ. ແຕ່ຕອນເຊົ້າໆ ແດດກຳລັງອອກພໍດີເລີຍ. ມາຈອດລົດກ່ອນ. ເຂົາເຈົ້າເຄີຍມາຈອດໃນຟາກຂ້າງທາງດ້ານນີ້ເນາະ. ນີ້ລົດທາງຂ້າງນີ້ກະຫຼາຍຍາວຄືກັນນະ ທາງດ້ານນີ້ກະໄດ້ ເຕັມເນາະ ສ່ວນທາງດ້ານນີ້ກະໄດ້. ດຽວຍ່າງເຂົ້າໄປເບິ່ງບັນຍາກາດທາງດ້ານໃນເຄິ່ງກາງພຸ້ນເນາະ. ຮູ້ສຶກວ່າຂັບລົດກາຍເຂົ້າມາຫວ່າງກີ້ນີ້ ເຫັນວ່າມັນຄຶກຄື້ນດີນະທຸກທ່ານ. ບໍ່ຕ້ອງແປກໃຈວ່າ ຖາມວ່າໃນນະຄອນຫຼວງວຽງຈັນຂອງເຮົາ ຖ້າວ່າຢາກເຮັດກິດຈະກຳແລ່ນ ຫຼືວ່າກິດຈະກຳຮ່ວມກັນເນາະ ຢູ່ໃສເນາະ ຕອນເຊົ້າໆຂອງມື້ວັນເສົານີ້ ໃຫ້ທຸກທ່ານມານີ້ໂລດເນາະ ມານີ້ເລີຍ ນີ້ຢູ່ທີ່ເຂດເສດຖະກິດພິເສດບຶງທາດຫຼວງນີ້ ເຮົາກະຈະມາເຫັນຜູ້ຄົນນີ້ຢູ່ໃນເດີ່ນນີ້ແຫຼະທຸກທ່ານ ເຕັມແໜ້ນຢູ່ໃນນີ້ເລີຍເນາະ. ຕັ້ງແຕ່ຕອນເຊົ້າໆເນາະ ໄປຈົນຮອດປະມານ 9 ໂມງນີ້ກະຄົນກະເລີ່ມທະຍອຍກັບກັນ ກະຄືຊິບໍ່ເຫັນກັນແລ້ວເນາະ. ອັນນີ້ເພິ່ນກະຈະມາຫຼາຍໆໃນຕອນເຊົ້າໆເລີຍ. ຖ້າວ່າເປັນຕອນແລງເດ ກະແມ່ນຈະຢູ່ທີ່ທາງດ້ານຂອງເດີ່ນທາດຫຼວງພຸ້ນເດີທຸກທ່ານເນາະ. ເດີ່ນທາດຫຼວງນີ້ຈະຫຼາຍໃນຕອນແລງຂອງທຸກໆມື້ເລີຍ ຈະແມ່ນຢູ່ເດີ່ນທາດຫຼວງ. ຖ້າວ່າເປັນຕອນເຊົ້າຂອງມື້ວັນເສົາ ລະແມ່ນຢູ່ທີ່ບຶງທາດຫຼວງ. ທາງດ້ານນີ້ກະຈະແມ່ນເປັນອ່າງເກັບນ້ຳນີ້ເນາະ. ໝາກພ້າວ ເພິ່ນປູກໝາກພ້າວນີ້ອອກໝາກແລ້ວນີ້ ຕັ້ງແຕ່ຕອນທີ່ພາທຸກທ່ານມາເບິ່ງນຳສະເໜີຕອນນັ້ນ ກະຍັງບໍ່ທັນໄດ້ຕິດເນາະ ອອກໝາກແລ້ວ ແລ້ວກະຈົນໄດ້ກິນໝາກແລ້ວນີ້. ອັນນີ້ກະເປັນໝາກພ້າວ ຊື້ເອົາເນາະ ອັນນີ້ທຸກທ່ານ. ອັນບໍ່ໄດ້ມີແຕ່ສະເພາະຄົນລາວເດ້ເນາະ ເປັນຊາວຕ່າງຊາດທີ່ເພິ່ນມາເຮັດວຽກຢູ່ໃນວຽງຈັນຂອງເຮົານີ້ ເພິ່ນກະມາຄືກັນ. ມີລົດຍາວໆອອກໄປເລີຍ. ກິດຈະກຳເປັນເດີ່ນພື້ນທີ່ສວນສາທາລະນະ ໃນວຽງຈັນກະຈະມີນີ້ນະ ບຶງທາດຫຼວງ ກະຢູ່ທາດຫຼວງ ເຈົ້າອະນຸວົງ ແລ້ວກະເຈົ້າຟ້າງຸ່ມເນາະ ສວນສາທາລະນະນະ ທີ່ຂ້າພະເຈົ້າກ່າວມານະ ທີ່ໃນໃຈກາງເມືອງຂອງເຮົາເລີຍ. ພາທຸກທ່ານຍ່າງເຂົ້າໄປຮອດເຄິ່ງກາງ. ເພິ່ນຈະມີບາງບໍລິສັດນີ້ ເພິ່ນກະນຳເອົາລົດມາໂຊເນາະ ມາຈັດບູດເນຍ ໃນທາງດ້ານໜ້າຂອງເຮົານີ້ ກະຈະມີຂອງອີ່ຫຍັງ ມິດຊູບິຊິ ແລ້ວກະຂອງອີ່ຫຍັງ ກາແລັກຊີນະ ລົດ ບໍ່ ກາແລັກຊີນີ້ຈະເປັນເຄື່ອງໂທລະສັບເນາະ ຕ່າງໆ. ດຽວຍ່າງມາເບິ່ງເດີທຸກທ່ານ. ອໍ ລົດມີແຕ່ຄັນງາມໆນະ. ອັນນີ້ເປັນລົດນຳເຂົ້າ ລົດໄຟຟ້ານະ ຍີ່ຫໍ້ແບຣນຈີນ. ອັນນີ້ ຈັງຫັນ ເປັ່ງພະລັງໄປຫຼາຍຕອນ ບໍ່ວ່າຈະເປັນຂາ ແລ້ວກໍແຂນ ສາມາດເອົາຕົວນ້ອຍໄດ້ ໂດຍໄດ້. ເສື້ອສີຂາວ ເສື້ອສີດຳ ເສື້ອສີ ບໍ່ມີໃສ່ເນາະ. ອັນນີ້ເພິ່ນເຮັດຫຍັງ? ກິດຈະກຳຍົກນ້ຳໜັກ ທ່ານຍາ ຈະແມ່ນອ້າຍເປເລ. ນີ້ໄປຊິເວົ້າມານີ້ເນາະຄ່ະ ນີ້ຫຍັບຕໍ່ມາ ເຂົ້າມາເຄິ່ງກາງ ເຮົາກໍຈະມາເຫັນຮ້ານຂາຍເຄື່ອງບາດນີ້. ດຽວຮ່ວມເຮັດກັບເຮົາໄດ້ເດີ ເຮົາມີຂອງແຈກໃຫ້ເດີ ຈາກຊຳຊຸງເຈົ້າ. ຂາຍເຄສ ນັ່ງກິນກາເຟ ນັ່ງກິນເຂົ້າປຽກເນາະ ບາດນີ້ທຸກທ່ານ ຊິເປັນປະມານນີ້ໄດ໋ບາດນີ້ເນາະ. ມີຈີ່ເຂົ້າຕອນເຊົ້າ ເຂົ້າປຽກເດີ ມັນຄວັນເດີ. ພຸ້ນທາງດ້ານລຸ່ມພຸ້ນ ຈະເຫັນມີອັນເປັນບ່ອນໃຫ້ເຮົານັ່ງທາງດ້ານລຸ່ມນະ. ກະເປັນອີກສີສັນເນາະ ບັນຍາກາດໃນຂອງທຸກໆມື້ເລີຍ ຮ້ານກາເຟ. ທ່ານໃດຢາກກິນກາເຟກໍໄດ້ ບໍ່ຢາກກິນກໍບໍ່ເປັນຫຍັງ. ແລ້ວທາງດ້ານນີ້ເພິ່ນກໍຈະຂາຍໃສ່ໄຂ່ ມີອາຫານຕອນເຊົ້າ ອາຫານແບບເບຣກຟາສ ເບຣກຟາສຫຍັງໄປປະມານນີ້ເນາະ. ແຕ່ຢູ່ນີ້ເພິ່ນບໍ່ມີໄຟໃຫ້ເດ້ທຸກທ່ານເນາະ ຜູ້ທີ່ເພິ່ນມາຂາຍເຄື່ອງຢູ່ນີ້ເພິ່ນຕ້ອງໄດ້ໃຊ້ປັ່ນໄຟເນາະ. ຮ້ານໃຫຍ່ເລີຍເນາະ ຕິດກັບລົດຕູ້ເພິ່ນເລີຍ ຂາຍອີ່ຫຍັງ ຂາຍເຂົ້າປຽກ ຂາຍແບບກວນ ອ້າວ ຂາຍເຂົ້າປຽກ. ອັນນີ້ ຫຍັບຕໍ່ມາທາງໂຊນອັນນີ້ຄືກັນ. ອັນນີ້ເພິ່ນຂາຍເຄື່ອງເກີບກິລາເນາະ ເກີບຍ່າງ ກິດຈະກຳວຽງຈັນມາແລ້ວຄັບ. ໜ້າຮ້ານຖັດຕໍ່ມາແມ່ນຫຍັງ? ນ້ຳສະກັດສະໝຸນໄພນະ ເພື່ອສຸຂະພາບກັນ ຄ່ອນຂ້າງ. ໃນປັດຈຸບັນນີ້ກໍມີເປັນປະມານນີ້ເລີຍເນາະ ເປັນແບບກ່ຽວກັບນ້ຳສະຫຼັດນີ້ ສຳລັບຄົນທີ່ຮັກສາສຸຂະພາບ ສຳລັບຄົນທີ່ໃສ່ໃຈເລື່ອງສຸຂະພາບນີ້ ຄ່ອນຂ້າງວ່າຈະຮິວຫຼາຍເນາະ. ໃນປັດຈຸບັນນີ້ ກຸ່ມໃນກາງຄົນ ໄວກາງຄົນນີ້ແມ່ນຫັນມາໃສ່ໃຈໃນເລື່ອງຂອງການຮັກສາສຸຂະພາບນີ້ ຄ່ອນຂ້າງວ່າຈະຫຼາຍເລີຍໃນປັດຈຸບັນນີ້. ຄ່ອນຂ້າງຈະເຫັນໄດ້ຊັດເຈນເນາະ. ຍ່າງອອກມາທາງນີ້ ເຮົາກໍຈະແນມເຫັນຕຶກທາງດ້ານນັ້ນເລີຍ ຟາກທາງດ້ານນັ້ນ. ອັນ ໂອ້ ລົດເພິ່ນວິນເທດດີເນາະ ຄັກດີເວີຍ ແຕ່ງແບບ ໂອ້ ຄັນນີ້ຈະເປັນລົດປັ່ນໄຟ ທາງດ້ານນີ້ ແລນໂລເວີ ອາດຈະແມ່ນແຕ່ສະໄໝທັງສົງຄາມພຸ້ນຕິບາດເນາະ. ຄວາມເກົ່າ ຄວາມເກົ່າ ໄດ້ເລື່ອງເດ້ລົດທຸກຄັນນະນີ້ ຄວາມເກົ່າ ຄວາມເກົ່າລົດຄັນນີ້. ນີ້ເພິ່ນຂາຍອາໂວກາໂດ ໝາກໜອດ ໝາກສາລີ ຕົ້ນອັນອີ່ຫຍັງ ໝາກກ້ວຍເນາະ. ນີ້ ທາງຍ່າງມາຫາຊຸດທາງດ້ານນີ້. ຖັດຕໍ່ໄປບູດສຸດທ້າຍທີ່ເຮົາຈະໄປເບິ່ງແມ່ນບູດຫຍັງ ດຽວຍ່າງມາເບິ່ງ ເຂົາເຈົ້າຂາຍຫຍັງກັນເນາະ. ມີແຕ່ແນວຄ້າແນວຂາຍຢູ່ໃນນີ້ນະ. ແລ່ນເມື່ອຍໆ ຊີ້ ນ້ຳໝາກພ້າວນີ້ກໍຄືຊິຈະຊ່ວຍໄດ້ນະ ຫິ້ວໄດ້ດີທີ່ສຸດລະ. ອັນນີ້ທີ່ເຂົາເຈົ້າເຫັນຍານຍ່າງກັນ ອັນນີ້ແມ່ນຢູ່ທີ່ຕະຫຼາດ ໃນຊ່ວງຂອງເສັ້ນທາງຮອບໃນເນາະ ທຸກທ່ານເນາະ ມັນຈະມີຮອບນອກຮອບໃນນຳເຕີມນັ້ນເອງ. ອໍ ຮ້ານຂາຍນ້ຳ ຂາຍເຂົ້າ ຂາຍກ້ອງຕິດໜ້າລົດ ປະມານເຮລຕີ້ ເຮລຕີ້ ເຂົ້າ ກໍຄືຊິປະມານນີ້ເນາະ. ພາທຸກທ່ານຍ່າງມາໂຊນຕັ້ງແຕ່ທາງດ້ານເລີ່ມຕົ້ນມາຮອດຈຸດນີ້ ນີ້ຈະເປັນທາງແຍກ. ດຽວພາທຸກທ່ານຂັບລົດເລາະພາຍໃນເຂດເບິ່ງເນາະວ່າເປັນແນວໃດ. ເສັ້ນທາງໂຕນີ້ແມ່ນເປັນເສັ້ນທາງວົງຮອບນອກຂອງໃນເຂດເນາະທຸກທ່ານ. ມັນຈະເປັນເສັ້ນທາງອ້ອມອອກມາເລີຍ ຂອງໃນເຂດນີ້. ເຮົາຈະສັງເກດເຫັນເບິ່ງລັກສະນະເນາະ ກໍຄືຕາມແຄມທາງ ສອງຂ້າງທາງເລີຍ ເຂົາເຈົ້າຈະປູກເປັນຕົ້ນສະຝາງແດງໃສ່. ທາງດ້ານໜ້າພຸ້ນກໍຈະເຫັນເປັນອັນບ່ອນໂມ້ປູນເນາະ ທາງດ້ານໜ້ານະ. ທ້ອງຟ້າກໍຄຶ້ມໆ ໃນຊ່ວງໃນໄລຍະນີ້ ຝົນກໍຊິຕົກມາ ເພາະວ່າມີແຈ້ງການພາຍຸເນາະ ສອງລູກພຸ້ນເດ້ ພາຍຸອັນຫຍັງເກາະ ບົວລອຍບໍ ມາມື້ນີ້ວ່າຊັ້ນເດ້. ກໍຖືໄດ້ວ່າຊ່ວງນີ້ເຈີແຕ່ພາຍຸເນາະ ທາງລາວເຮົາກໍໄດ້ ໂມ້ປູນ ກໍນອນຢູ່ໃນເຂດພື້ນທີ່ຂອງເຂດພັດທະນາກວມລວມໄຊເສດຖາຄືກັນ. ແລ້ວມັນຈະມີທາງຕັດແຍກອອກໄປໃສ່ດອນກອຍ ແຍກທາງກ້ຳອັນຊ້າຍມືນີ້ທຸກທ່ານ ທາງດ້ານຂອງໃກ້ໆກັນກັບຕະຫຼາດສີຂຽວດອນກອຍເລີຍ. ເຮົາລ້ຽວທາງກ້ຳຂວາຈັ່ງຊີ້ ກໍຈະແມ່ນອອກໄປໃສ່ສີ່ແຍກໄຟແດງໂພນທັນນີ້ທຸກທ່ານ. ຕົ້ນໄມ້ນີ້ກໍແມ່ນຫຼັກໆເລີຍທີ່ເຫັນປູກຕາມແຄມທາງສາຍທາງ ກໍຈະແມ່ນເປັນຕົ້ນສະຝາງແດງ. ຊ່ວງເດືອນ 4 ເດືອນ 5 ນະ ມັນແຖວນີ້ຈະແດງເບິດເລີຍເນາະ ແຖວນີ້. ເສັ້ນທາງຖືວ່າດີເນາະ ເສັ້ນທາງອ້ອມຮອບແຖວນີ້. ແລ້ວອັນດ້ານຂ້າງເນາະ ຂອງຂອບເຂດບໍລິເວນຂອງໂຄງການນີ້ ມັນຈະມີດິນທີ່ເຂົາເຈົ້າເຮັດເປັນບ້ານຈັດສັນເນາະ ເປັນເຮືອນຈັດສັນນັ້ນເອງ ທາງດ້ານຂ້າງ ຕິດກັນກັບອັນເສັ້ນທາງຂອງດອນກອຍນັ້ນເອງອີກຕື່ມເນາະທຸກທ່ານ. ນີ້ບັນຍາກາດ ເຮົາຂີ່ອອກໄປທາງດ້ານໜ້ານີ້ກໍເຈີກັບທາງແຍກ ທາງດ້ານເຂົ້າເນາະ ກໍຄືບ່ອນນີ້ທີ່ແຍກອອກມາຕັ້ງແຕ່ອັນໂນນຫວາຍ ທີ່ຈະອອກໄປອັນໂພນທັນນັ້ນເອງ. ທາງດ້ານໜ້ານັ້ນກໍຈະແມ່ນເປັນອາຄານຕຶກຂອງຄອນໂດເນາະ ທີ່ພັກອາໄສນັ້ນເອງ ທີ່ກຳລັງມີການກໍ່ສ້າງຢູ່ໃນປັດຈຸບັນນີ້. ລວມໆແລ້ວອັນຢູ່ໃນປັດຈຸບັນນີ້ເນາະ ຢູ່ໃນພື້ນທີ່ນີ້ຫັ້ນນະທຸກທ່ານ ມັນຈະມີຢູ່ສາມໂຊນເນາະ ທີ່ເປັນຮູບປະທຳທີ່ເຮົາໄດ້ເຫັນ ທີ່ເປັນຕຶກອາຄານສູງເນາະ ມັນກໍຈະມີອັນຕິດກັນກັບ ໃກ້ໆກັນກັບຕະຫຼາດທາດຫຼວງ ແລ້ວກະໂຕນີ້ເນາະ ຢູ່ໃນສ່ວນຂອງທາງດ້ານໜ້ານີ້ເລີຍ. ອັນນີ້ຈະເອີ້ນວ່າແມ່ນເປັນໃນສ່ວນຂອງທາງດ້ານໜ້າປະຕູເຂົ້າເນາະ ທາງຈຸດນີ້ຫັ້ນນະ ຈະເປັນຕຶກສາມຕຶກຊ້ອນກັນເນາະ ສາມຕຶກນີ້ ທ່ານໄດ້ເຫັນພາບກວ້າງໆເນາະ ຈະເປັນປະມານນີ້ເລີຍ ໃນສ່ວນຂອງທາງດ້ານນີ້. ແລ້ວກໍຈຸດນີ້ຈະແມ່ນເປັນຫ້ອງການປົກຄອງເຂດເນາະ ຂອງເຂົາເຈົ້າຢູ່. ອາຄານ ຟາກອັນນັ້ນຈະແມ່ນເປັນໂຮງແຮມ ເປັນອາຄານທຳອິດເນາະ ທີ່ມີການສ້າງຂຶ້ນຕັ້ງແຕ່ເລີ່ມມີໂຄງການມາ. ທາງແຍກທາງຈຸດນີ້ ທາງນັ້ນຈະແມ່ນເປັນສວນສາທາລະນະຂອງເຂົາເຈົ້າເນາະ. ດຽວທາງກ້ຳຊ້າຍນີ້ກໍຈະແມ່ນໄປໃສ່ສີ່ແຍກໄຟແດງໂພນທັນນະ. ນີ້ປະຕູເຂົ້າພາຍໃນເຂດຕຶກດ້ານໜ້ານີ້ ປະມານນີ້ເລີຍ. ຫ້ອງຂາຍຂອງເຂົາເຈົ້າລະແມ່ນຢູ່ຟາກທາງກ້ຳຊ້າຍມືນີ້ ບ່ອນພົວພັນຕິດຕໍ່ເພື່ອຈະຊື້ຄອນໂດເນາະ ເຂົາເຈົ້າຈະຢູ່ໃນຫ້ອງຂາຍຂອງເຂົາເຈົ້າ ຫ້ອງການ. ຖ້າເຮົາຊິໄປສູນການຄ້າລາວໄອເຕັກອີ່ຫຍັງໄປປະມານນີ້ເນາະ ເຮົາກະລ້ຽວທາງກ້ຳຂວາ ໄປບິກຊີຕ່າງໆເນາະ. ແຕ່ວ່າຊິອອກໄປໃສ່ອັນດົງປ່າລານບໍ ສົບປ່າຫຼວງອີ່ຫຍັງຕ່າງໆ ອັນເຂົ້າໄປໂພນສີນວນນະ ແມ່ນເຮົາໄປຊື່ເລີຍ. ນີ້ອອກໄປດອນກອຍ ຂົວມິດຕະພາບວຽງຈັນເນາະ ລາວໄທກະລ້ຽວທາງກ້ຳຊ້າຍນີ້ເນາະ ໄປຖະໜົນກຳແພງເມືອງ. ຂີ່ອອກໄປຊື່ ອອກໄປນີ້ກະແມ່ນອອກໄປໃສ່ແຄມຂອງເນາະ ເສັ້ນທາງແຄມຂອງ ອອກໄປໃສ່ຕະຫຼາດເຊົ້າກໍໄດ້ຄືກັນເນາະ. ແຍກທາງດ້ານໜ້ານີ້ ມັນກໍສາມາດແຍກອອກໄປໄດ້ຫຼາຍ. ທາງດ້ານນີ້ເຮົາກໍຈະອອກໄປໃສ່ອັນສູນການຄ້າລາວໄອເຕັກເນາະ ຊຸບເປີເຊັນເຕີ ບິກຊີ ຊຸບເປີເຊັນເຕີເນາະ ອອກໄປທາງດ້ານນີ້. ອັນນີ້ກໍມາເປັນສີ່ແຍກໄຟແດງໂພນທັນເດີທຸກຄົນ. ອັນນີ້ກໍຄືຈະແມ່ນພາບບັນຍາກາດ ແລ້ວກໍເປັນກິດຈະກຳອັນໜຶ່ງເນາະ ຂອງຊາວນະຄອນຫຼວງວຽງຈັນ ໃນຊ່ວງຕອນເຊົ້າຂອງມື້ວັນເສົາ ຂອງທຸກໆເສົາເລີຍແຫຼະທຸກທ່ານເນາະ. ເຮົາກໍຈະເຫັນມີຜູ້ຄົນນີ້ເພິ່ນມາເຮັດກິດຈະກຳອີ່ຫຍັງຕ່າງໆ ຮ່ວມກັນຈັ່ງຊີ້ເນາະ ກໍເປັນອີກໜຶ່ງສີສັນ. ແທ້ຈິງແລ້ວກໍຈະບໍ່ມີແຕ່ສະເພາະໃນຈຸດນີ້ເນາະ ກໍມີອີກຫຼາຍໆຈຸດຄືກັນເນາະ ທີ່ເຫັນມາເຮັດກິດຈະກຳເນາະ. ອັນນີ້ກໍເປັນອີກພາບບັນຍາກາດອັນໜຶ່ງເນາະ ທີ່ເອົາມາໃຫ້ທຸກທ່ານໄດ້ຮັບຊົມນຳກັນ. ຕິດຕາມຕໍ່ນະ ວິດີໂອຖັດໄປ ແລະ ວິດີໂອໜ້າຈະພາທຸກທ່ານໄປພື້ນທີ່ໃດຕື່ມ ແລ້ວກໍ ໄປຊົມໃນຈຸດໃດຕື່ມ ຫຼືທ່ານຈະແນະນຳເຂົ້າມາເພີ່ມເຕີມກໍໄດ້ເນາະ.